ມື້ໃດລະຈ້າງນະ? ລຳນາຍຈ້າງມາໃຫ້ຊື້ແລ້ວນັ້ນເຊີງ. ອໍ ໃຫ້ໜຶ່ງປາ. ຕະໂຍງໜຶ່ງອີກໜຶ່ງເນາະ. ມື້ໃດອັນຈ້າງຕະໂຍງອະ. ສະບາຍດີ FC ໝົດສູ່ຄົນ ເນື່ອງຈາກວ່າອາກາດໜາວທຸກຄົນເອີຍນະ. ມື້ນີ້ບ່າວຕົງສີກໍຍັງຢູ່ທີ່ ສະບາຍດີທຸກຄົນ ສະບາຍດີ FC ທີ່ຕິດຕາມ ຫຼືວ່າສະບາຍດີ FC ໝົດສູ່ຄົນ ເນື່ອງຈາກວ່າອາກາດໜາວທຸກຄົນເອີຍນະ. ມື້ນີ້ບ່າວຕົງສີກໍຍັງຢູ່ທີ່ບ້ານນາຄືເກົ່າທຸກຄົນເອີຍ ກະເນື່ອງຈາກວ່າຍັງປະຕິບັດໜ້າທີ່ ກະຫຼັງຈາກທີ່ເລີກສອນນັກຮຽນນ້ອງໆຕອນແລງແລ້ວ ກະບ່າວຕົງສີກະຍ່າງເລາະຖ່າຍວິຖີຊາວບ້ານຂອງພີ່ນ້ອງເຜົ່າບລູ ກະຄືບ້ານນາຄືເກົ່າທຸກຄົນເອີຍນະ. ບໍ່ວ່າກັນທຸກຄົນນະ ກະເນື່ອງຈາກວ່າອາກາດໜາວທຸກຄົນເອີຍ ຊ່ວງນີ້ນະ ກະບ່າວຕົງສີກະຍັງບໍ່ໄດ້ໄປຫາໃສ່ກະລັບກະໜູ ກະເນື່ອງຈາກວ່າມັນຍັງບໍ່ທັນຮອດມື້ວັນພັກທຸກຄົນເອີຍນະ. ອາໄສແຕ່ໄປວັນຕອນແລງວັນສຸກທຸກຄົນເອີຍນະ ວັນເສົາວັນທິດແລ້ວເຮົາກໍຢາມໄດ້. ຖ້າວ່າເຮົາໄປຄືບາງທີວ່າແຫຼະ ຄັນໄປວັນຈັນວັນຄານແລ້ວມັນຈະບໍ່ທັນກັບເຮົາປະຕິບັດໜ້າທີ່ນະທຸກຄົນ. ກະຊິພາທຸກຄົນເລາະເບິ່ງວິຖີຊາວບ້ານຄືເກົ່າ ເນື່ອງຈາກວ່າມັນລົມທຸກຄົນເອີຍນະ. ອ້າວ ມື້ນີ້ບ່າວຕົງສີກະຊິພາທຸກຄົນຍ່າງມາເບິ່ງການເຮັດນາແຊງຂອງພີ່ນ້ອງເຜົ່າບລູນະ. ຢູ່ບ້ານນານີ້ກະບາງຄອບຄົວກໍໄດ້ນາເດ້ທຸກຄົນເອີຍນະ ຫຼາຍຄົນແລ້ວ ກະບໍ່ເຖິງຂັ້ນຮອດວ່າ 20 ຄອບຄົວ ກະໄດ້ຢູ່ປະມານຢູ່ຫ້າ ຫົກ ເຈັດຄອບຄົວທຸກຄົນເອີຍນະ. ເດ້ ອັນນີ້ໄມ້ຈັງໂບງເພິ່ນເຮັດນີ້ ໂອ້ ທາງດ້ານນັ້ນກໍມີຫຼາຍຈັງໂບງທຸກຄົນເອີຍນະ. ເນື່ອງຈາກວ່າເພິ່ນຂາຍໄປແຕ່ລະ 2-3 ປີຂາຍເທື່ອໜຶ່ງ. ຊ່ວງປີຜ່ານມາ ຊ່ວງນັ້ນນີ້ ນາໂຕນີ້ນີ້ ເຂົາໄດ້ຢູ່ປະມານ 30 ປາຍເປົາທຸກຄົນເອີຍນະ. ຫຼາຍຕາເຕີບໄດ໋ນານີ້ ຕົກຢູ່ປະມານຢູ່ 10 ກວ່າຕາທຸກຄົນເອີຍນີ້. ໂອ້ ນະ ຖືວ່າມັນເປັນນາໃນຊ່ວງນີ້ມັນເຢັນ. ຢາງໂບງເພິ່ນຕອດເນາະນີ້ ເພື່ອຫຍັງ? ເພື່ອຢາກໃຫ້ຕົ້ນມັນນະໃຫຍ່ໄວທຸກຄົນເອີຍນະ ຢາກໃຫ້ກົດຕົ້ນມັນໃຫຍ່ໄວ. ຖ້າວ່າເຮົາຈົ່ງປະມານສອງງ່າ ສາມງ່ານີ້ ນານໃຫຍ່. ເຮົາຈົ່ງວ່າສູງສຸດລະສອງງ່າ ຄືແບບນີ້ທຸກຄົນນີ້ ນີ້ສອງງ່ານີ້ ມັນຈະໃຫຍ່ໄວ ປະມານອີກ 3 ປີໄດ້ຂາຍເລີຍທຸກຄົນເອີຍນະ. ອັນນີ້ຄືດິນນາຊາວບ້ານເພິ່ນບຸກເບີກໃໝ່ທຸກຄົນເອີຍນີ້. ໂອ້ ຈັກຕາທຸກຄົນເອີຍ ໜຶ່ງ ສອງ ສາມ ສີ່ຕາທຸກຄົນເອີຍນະ. ສ່ວນຫຼາຍເຂດນີ້ນີ້ ມັນຈະເປັນຢູ່ແຖວເທິງພູທຸກຄົນເອີຍນະ. ດິນແຖວນີ້ນີ້ບອກເລີຍທຸກຄົນເອີຍ ຖ້າວ່ານ້ຳແຫ້ງນີ້ ມັນຈະແຂງເລີຍທຸກຄົນ ຈະແຕກຕ່າງກັບດິນຢູ່ທາງເຊໂປນທຸກຄົນເອີຍນະ. ເຊໂປນນີ້ຖ້າວ່າຝົນຕົກນີ້ໄດ້ນ້ຳເລີຍໄດ໋ທຸກຄົນເອີຍ ແຕ່ຢູ່ທາງນີ້ນີ້ຝົນຕົກກະນານໄດ້ທຸກຄົນເອີຍນະ ເນື່ອງຈາກວ່ານ້ຳມີຢູ່ທຸກຄົນເອີຍນະ. ໂອ້ ສອງຕາ ສາມຕາ ສີ່ຕາທຸກຄົນເອີຍ. ມີຈະອອນພຸ້ນທຸກຄົນ ເຂດນີ້ນະ ນ້ຳລິນຂ້ອຍຈະເອົາຈະອອນທຸກຄົນເອີຍ ໄຫຼ 24 ຊົ່ວໂມງ. ເອົາ ທຸກຄົນ ໄດ້ຍິນສຽງຊາວບ້ານເພິ່ນໄປຫາຢູ່ຫາກິນ ເນື່ອງຈາກວ່າອາກາດໜາວ ຫາກິນເພິ່ນກໍຍາກທຸກຄົນເອີຍ. ໂອ້ ເດັດເພິ່ນນະ ຖ້າຢາງໂບງບໍ່? ອໍ ອັນເຂົາເອີ້ນວ່າໝາກ ອັນໂຕຄືເໝັ້ນນະທຸກຄົນເອີຍ. ຫຼັງຈາກທີ່ເຂົາເອົາເມືອໄປ ເຂົາແກງເສີກຸ້ງ ແກງເສີຫອຍນະ. ກະໂຊບໍ່? ກະໂຊຫວາ? ໂຕກະໂຊຄ້າຍໆຄືເໝັ້ນ ແຕ່ຄາວແຕ່ສົງຄາມ ແຕ່ລຸ້ນປູ່ລຸ້ນຍ່ານະ ຄືເໝັ້ນທຸກຄົນເອີຍນະ. ກໍເອົາໄປໝົກ ຫຼືວ່າຕົ້ມກິນນະ. ແຕ່ວ່າຖ້າເຮົາກິນດິບນີ້ຄັນຄໍທຸກຄົນເອີຍ ຈະຄັນຄໍນະ ຄັນກິນດິບ ເອີ້ນວ່າເຮົາກິນດິບນີ້ຄັນຄໍທຸກຄົນເອີຍ. ອັນນີ້ຄືທາງໄປຈຸດຈຸ່ມຈຽງຕູບນະ. ໃນຕໍ່ໜ້າຄືຊິແມ່ນຕາແສງເດ້ທຸກຄົນເອີຍນະ ເພິ່ນຊິສ້າງເປັນຕາແສງ ຕາແສງຈຽງຕູບທຸກຄົນເອີຍ. ນີ້ແຫຼະໜາວພຸ້ນ ເຂດນັ້ນແຮ່ງເຕັກທຸກຄົນເອີຍ. ໂຕດຳໆພຸ້ນລະແມ່ນກໍສະເໝີຍ ຊາຍແດນຫວຽດ. ໂອ້ຍ ຈະຕາຍ. ໂອ້ ມັນຫືດເລີຍແຍ່ເນາະ. ເອົາ ທຸກຄົນເອີຍ ມາແລະລະຈ້າງນະ. ລຳນາຈ້າງມາໃຫ້ຊື້ແລ້ວນັ້ນຊ່ອງ. ອໍ ໃຫ້ໜຶ່ງບຣາ. ແຕ່ໂຍງໜຶ່ງ ອີກໜຶ່ງເນາະ. ມາແລະຈ້າງແຕ່ໂຍງອະ ບືນ 150,000 120,000. 120,000. ເອົາ ນ້ອງໆເພິ່ນຂຸດຫ້ອງນ້ຳ ຫຼືວ່າຂຸມວິດ ທຸກຄົນເອີຍນະ. ຂຸມ 150,000 ສາມຄົນກະຜູ້ໜຶ່ງ 50,000. ຊິງ່າຍນຳເຍປີໄນ? ບາງ. ອໍ ບໍ່ບາງງ່າຍ. ກຳລັງສອງມື ທຸກຄົນເອີຍນະ. ນ້ອງໆເພິ່ນຂຸດຂຸມ ເສີທໍ່ວິດນະ ສອງມື ບາງງ່າຍແປວ່າສອງມື ພາສາລາວເອີ້ນວ່າ ພາສາບລູເອີ້ນວ່າບາງງ່າຍ. ບອກວ່າບານເລີ ທຸກຄົນເອີຍ ຢາງໂບງໃນເຂດນີ້ ດຽວນີ້ນີ້ລາຄາແພງ ຢາງໂບງ ຄັນຖ້າວ່າແຫ້ງໂລໜຶ່ງກໍຕ້ອງ 12,000 ກີບ ທຸກຄົນເອີຍນະ. ຖືວ່າເງິນລາວມັນລົງແຮງ ທຸກຄົນ ຊ່ວງນີ້ ທຸກຄົນເອີຍນະ. ນີ້ ໂລໜຶ່ງ 12,000 ໃນເງິນລາວ ທຸກຄົນເອີຍ. ແຕ່ເກົ່າ ແຕ່ຄາວນັ້ນນີ້ ໂລໜຶ່ງປະມານ 5,000 4,000 ທຸກຄົນເອີຍ. ແຕ່ມາປັດຈຸບັນນີ້ນີ້ ບອກເລີຍວ່າຢາງໂບງລາຄາເປັນລາຄາອີ່ຫຼີ ທຸກຄົນເອີຍນະ. ເພາະວ່າຢູ່ເຂດເລີ ຕິດຊາຍແດນລາວຫວຽດນີ້ ສ່ວນຫຼາຍມີແຕ່ຫວຽດຊື້ ທຸກຄົນເອີຍນະ. ແຕ່ເຮີຄົນລາວເຮັດ ຫຼັງຈາກທີ່ຄົນລາວເຮັດແລ້ວຕາກແດດ ແລ້ວກໍໄປຫາຂາຍໃຫ້ກັບຫວຽດນາມ ເຖົ້າແກ່ຫວຽດນະ. ເຂົາຈະສົ່ງໄປທາງຫວຽດນາມເລີຍ ຫຼືບາງອັນກໍເຂົາຊິສົ່ງໄປກັບທາງເຊໂປນນະ. ບາງບ່ອນເຂົາຈະສົ່ງໄປກັບປາຍເລີຍ ທຸກຄົນ. ນີ້ ຄັນໂລໝົດເທົ່ານີ້ ເຂົາມາຕາກອີກເດ້ ຄືທຸກຄົນນະ ທຸກຄົນນະ. ນີ້ ຄືປາຕົງສີເວົ້າແຫຼະ ໂລ ຖ້າວ່າທະດິບນີ້ໂລລະ 1,000 ທຸກຄົນ. ນີ້ ໂລລະ 1,100 ໄດ້ ທຸກຄົນ ນີ້ນະ ໂລລະ 1,000 ທຸກຄົນ. ນີ້ ມີແຕ່ຢາງໂບງແຫຼະພຸ້ນ. ບ່າວທອງສີພາທຸກຄົນມາເບິ່ງເຮືອນຜູ້ບ່າວໂສດ ທຸກຄົນເອີຍ. ນີ້ ເຮືອນຜູ້ບ່າວໂສດໃນຊ່ວງນີ້ອາກາດໜາວ ເຂົາເຈົ້າເລີຍບໍ່ສຸດຢາກນອນ ທຸກຄົນນະ. ກໍນ້ອຍນັກເຂົາເຈົ້ານອນ ທຸກຄົນເອີຍ. ເນື່ອງຈາກວ່າຄືບ່າວທອງສີເວົ້າແຫຼະ ເຂົາເຈົ້າໄປທຳງານຊ່ວງນີ້ ທຸກຄົນ. ບາງຄົນກໍໄປຫາຂີດຢາງພາລາ ບາງຄົນກໍໄປຮັບຈ້າງຖາງປ່າໄມ້ວິກ ຫຼືວ່າຖາງແນວອື່ນນະ ທຸກຄົນນະ. ເຂົາເຈົ້າບໍ່ໄດ້ນອນແລ້ວ ທຸກຄົນເອີຍນະ. ນີ້ ຊ່ວງນີ້ອາກາດໜາວ ບອກເລີຍ ທຸກຄົນເອີຍ. ຜິງໄຟກ່ອນ ທຸກຄົນເອີຍ ເນື່ອງຈາກວ່າອາກາດໜາວນະ. ບອກເລີຍ ປູ້ 4-5 ມື້ນີ້ ອາກາດນີ້ເຢັນຂະໜາດ ທຸກຄົນເອີຍ ຢູ່ເຂດນີ້ນະ ເພາະວ່າຕິດກັບຊາຍແດນປະມານຫວຽດນາມ ທຸກຄົນເອີຍນະ. ຊ່ວງນີ້ກໍຊາວບ້ານເຂົາສ່ວນຫຼາຍເຂົາເຈົ້າກໍໄປຫາຖາກຢາງໂບງໝົດ ທຸກຄົນເອີຍນະ. ມີສູ່ເຫັນທຸກຄົນ ໜຶ່ງຢາງໂບງ ສອງມາແມ່ນແຂມນະ. ແຂມນີ້ຍັງມີຮູ້ຈັກວ່າໃນປີນີ້ນີ້ມັນເປັນລາຄາເທົ່າໃດ ກໍຍັງມີຈັກ ແຕ່ບາງຄົນເວົ້າວ່າໂລໜຶ່ງປະມານ 15,000 ທຸກຄົນເອີຍ. ແຕ່ວ່າຕົວຈິງຍັງບໍ່ເຫັນນະ. ຖ້າເບິ່ງ ຖ້າວ່າມີການຊື້ແຂມບໍ່ ບ່າວທອງສີຊິອັບເດດໃຫ້ທຸກຄົນເບິ່ງນຳກັນ ທຸກຄົນເອີຍນະ. ກະຊິພາທຸກຄົນເລາະເບິ່ງຄືເກົ່າ. ແຕ່ວ່າບ້ານນານີ້ບໍ່ສູ້ຈັກເຫັນເຮືອນຜູ້ສາວໂສດ ທຸກຄົນເອີຍນະ. ສະຫຼາເຫັນເຮືອນຜູ້ສາວໂສດຫຼາຍກໍຄືບ້ານລະວິງລະເວີນນະ. ເຂົາຈະນອນເປັນກຸ່ມເປັນກຸ່ມໄດ໋. ແຕ່ບ້ານນານີ້ບ່າວທອງສີບໍ່ເຫັນ ທຸກຄົນເອີຍນະ. ອາຍຸປະມານ 12 13 ປີຂຶ້ນໄປ ເຂົາເຈົ້າຈະແຍກອອກຈາກພໍ່ແມ່ເຂົາ ເຂົາຈະບໍ່ໄດ້ນອນກັບຄືເຮົາຜູ້ໄທເຮົາ. ສັງເກດເບິ່ງວ່າຢູ່ຊົນເຜົ່າບລູເຮົານີ້ ອາຍຸພຽງແຕ່ 7 8 9 ປີ ເຂົາເຈົ້າຈະໄປນອນເຮືອນໝູ່ເຮືອນຄູ່ໄດ໋ ທຸກຄົນເອີຍນະ. ບໍ່ຄືຜູ້ໄທເຮົາໄດ໋. ພໍ່ແມ່ເຂົາເຈົ້າກັບບາງຄອບຄົວ ເຂົາສູ້ບໍ່ໄດ້ສູ້ສົນໃຈນຳກັນນະ. ບໍ່ຄືລາວເຮົາວ່າ ຖ້າວ່າລູກໆຫຼານໆບໍ່ ອາຍຸປະມານ 6 7 ປີ ເຂົາເຈົ້າຈະແຕກຕ່າງໄປໜຶ່ງ ທຸກຄົນເອີຍນະ. ເອົາ ທຸກຄົນ ແຖວນີ້ນີ້ ຖືວ່າເພິ່ນເຮັດຢາງໂບງແລ້ວ ທຸກຄົນນີ້. ອັນນີ້ຄືໄມ້ຢາງໂບງນະ ໂຕເພິ່ນຕັດສັ້ນໆນີ້ເຮັດ ກະເອົາໄປເຮັດຟືນນະ ທຸກຄົນນະ. ນີ້ໄດ໋ ສ່ວນຫຼາຍຢູ່ເຂດນີ້ນີ້ ເພິ່ນຂາຍເປັນໂສດເລີຍ ທຸກຄົນເອີຍນະ. ພຸ້ນ ເພິ່ນຕັດ ຖືວ່າແລ້ວມາແລ້ວ ທຸກຄົນນະ. ບ່ອນນີ້ນີ້ຄືຊິແມ່ນບ່ອນແຄມ ແຄມທີ່ຊາວບ້ານເພິ່ນເຮັດຢາງໂບງ ທຸກຄົນເອີຍນະ. ເພິ່ນເຮັດແລ້ວເພິ່ນຕັດຢູ່ນີ້ ເພິ່ນຖາກຢູ່ນີ້ເລີຍ ທຸກຄົນເອີຍນະ. ຈ້າງຊາວບ້ານເພິ່ນມາຖາກຢູ່ນີ້ນະ. ສ່ວນຫຼາຍກໍຄືບ່າວທອງສີເວົ້າ ທຸກຄົນເອີຍ ຂາຍໃຫ້ຫວຽດ. ເພິ່ນຕັດສັ້ນໆ ສັ້ນໆນີ້ ແມັດໜຶ່ງ ແມັດໜຶ່ງ ແມັດປາຍ ທຸກຄົນເອີຍ. ສະບາຍເວລາເຮົາຍໍຂຶ້ນລົດ ແລ້ວກໍຊາວບ້ານເພິ່ນເອົາໄປເຮັດຟືນນະ. ສ່ວນຫຼາຍກໍເຮັດລະໂຄກະ ອັນມີເໝາະປະເລີ ທຸກຄົນເອີຍນະ ເພາະວ່າມັນມີແຕ່ແມັດປາຍຊື່ນະ. ຄັນເຮັດລະໂຄກໍປະມານຢູ່ແມັດ 50 ນະ ຖືວ່າໂອເຄ ທຸກຄົນ ເພື່ອເຮົາຝັງດິນເດ້. ມື້ນີ້ອາກາດດີຈັກໜ້ອຍທຸກຄົນເອີຍ ແດດອອກມື້ນີ້ທຸກຄົນນະ. ມື້ນີ້ແດດອອກ ເຮົາໄປເອົາແຄມຢູ່ເທິງພູທຸກຄົນເອີຍນະ. ມື້ນີ້ເຮົາໄປນຳກັນສາມຄົນ ມີລູກຊາຍ ແລ້ວກະແມ່ບ່າວທອງສີເອງທຸກຄົນເອີຍນະ. ກະປີນີ້ຄັ້ງແລກລະໄປເອົາ ເນື່ອງຈາກວ່າມັນອອກຍາວໆກ່ອນນະ ຍັງເອົາທຸກຄົນເອີຍ ແຄມນີ້. ມື້ນີ້ແດດລົມທຸກຄົນເອີຍ ອາກາດມື້ນີ້ແດດລົມນະ. ນີ້ຢາງບົງອັນນີ້ນີ້ 4 ປີປາຍທຸກຄົນເອີຍນະ ເພາະວ່າໂຊນໂຕນີ້ນີ້ເພິ່ນຂາຍແລ້ວ ຜ່ານມາຊຸດໜຶ່ງທຸກຄົນເອີຍນະ ຊຸດໜຶ່ງກະໄດ້ຢູ່ປະມານ 4 ປີປາຍແລ້ວທຸກຄົນເອີຍ ກະເລີ່ມໃຫຍ່ແລ້ວນະ. ຖືວ່າປີນີ້ນີ້ເລີ່ມ ຊຸດນີ້ນີ້ອາດຈະຂາຍໄດ້ເດ້ທຸກຄົນເອີຍນະ. ແຕ່ວ່າບາງຄອບຄົວກໍມັນບໍ່ທັນໄດ້ຖືກລາຄາກັນ ກໍເພິ່ນກໍບໍ່ທັນໄດ້ຂາຍທຸກຄົນເອີຍນະ. ເນື່ອງຈາກວ່າລາຄາມັນຖືກ ບາງຄອບຄົວກໍລາຄາແພງ. ເຫັນແຕ່ພື້ນນະທຸກຄົນເອີຍ ນີ້. ໂຊນຢາງບົງໂຕນີ້ນີ້ ໂຊນອັນຊາວບ້ານເພິ່ນຂາຍໃນປີກ່ອນນະທຸກຄົນນະ 75 ລ້ານທຸກຄົນນະ ເງິນລາວ 75 ລ້ານນະ. ແຕ່ມານີ້ກໍຍັງເຫຼືອແຕ່ພື້ນຊາວບ້ານເພິ່ນ ບາງຄອບຄົວຍັງທັນມາເອົານະ ບາງຄອບຄົວກໍມາເອົາແລ້ວ.